ມື້ເຊົ້ານີ້ໂລດໝູ່ໆ ຄົນ ປາໂຕ ເປັນແຜ່ນມັນໄປນະເນາະ. ນີ້ ຜູ້ຄວາມໄປພຸ້ນເລີຍ ຄວາມໂພຍ ປ່າຫ້ວຍສະພານນີ້. ອ້າວ ຖ້າສະບາຍດີ ຍາມເຊົ້າ ມື້ນີ້ກະເອົາແຮ້ວໄປຫ້າງຕື່ມນະ ມື້ນີ້ນະ ແປງເອົາແຮ້ວເກົ່ານັ້ນແຫຼະ ແຮ້ວຖືກໝູໃຫຍ່ ແຮ້ວມັນເພນະ ເປັນ ພໍດີເປັນສອງດາງບັດນີ້ ແປງໄດ້ເສີຍແຮ້ວກໍດີ ສອງດາງຄົນແຮ້ວໄປເສີຍມື້ນີ້ ປຸ ທັງໄປຫາເສີທາງຫ້ວຍສະພານນະ ທາງຫ້ວຍໝາໄຮນີ້ ໄປຫາເບິ່ງທາງໝູດ້ານໝູກ່ອນ ໄປຄົນດຽວມື້ນີ້ກໍນີ້. ສ່ວນບ່າວບຸນຊູເພິ່ນຈະຂຶ້ນປ່າມື້ນີ້ນະ ເພິ່ນຂຶ້ນປ່າມື້ນີ້. ໂອ້ ນ້ຳພິລຶກຂຶ້ນ ຝົນຕົກລັດເຊົ້າ ມື້ເຊົ້ານີ້ຕອນ 5-6 ໂມງນະ. ໂອ້ໂຫ ໄປໄດ້ບໍ່ນີ້ບໍ່? ອໍ ນ້ຳໄຫຼແຮງເລີຍ. ກໍກະຊະ ເຈີລົງມາຖົມທາງເລີຍເນາະ ຢູ່ພຸ້ນຕະບິດນະ ຕະພັງໂຮຍເຈີລົດ ເຈີລົງມາເຕັມທາງອາຍະເລີຍເນາະ. ນ້ຳເຊາະນ້ຳເຈີນຄັບ. ຍ່າງໄປມື້ນີ້ນະ ຂີ່ລົດບໍ່ລອດຄົນເລີຍ ໂອ້ ທາງພິລຶກເລີຍ ອີດູລົດ ລົດກັນເບີນຈົນວ່າເຂົາດຳຄວັນແດງເດ້. ຢູ່ບ່ອນນີ້ແຫຼະ ຄວາມໝູ່ທາງນະເນາະ ລົດຈັກນະຂຶ້ນໄດ້ແຕ່ທາງນີ້ນະ ໂອ້ໂຫ ທາງລົດຈັກຂຶ້ນນະ ຈົນບືນຕາຍແລ້ວ ແລ່ນຂຶ້ນທາງນັ້ນຂຶ້ນບໍ່ໄດ້ເລີຍ ທາງນັ້ນເປັນຮ່ອງນ້ຳ ນ້ຳໄຫຼເຊາະລົງມາ ມັນເລິກ ໄດ້ຂຶ້ນແຕ່ທາງນີ້. ລົດໄຖນີ້ຕີໂຕບໍ່ໄດ້ເລີຍ ໝ່ອງນີ້ຕີລົດໄຖນະ ນອກຈາກຄົນຫຼາຍໆມາຊຸກຂຶ້ນລະຂຶ້ນໝ່ອງນີ້ນະ ມັນພິລຶກໃນທາງບ່ອນນີ້ນະ ໄປປູນນີ້ ທາງລົດໄຖນີ້ ບໍ່ແມ່ນງ່າຍໆເລີຍ. ນ້ຳໂພຍ ຝົນຕົກມື້ເຊົ້ານີ້ນະ ສະກະລົງນ້ຳໂພຍພີ້ ເຂດມັນຢູ່ແຕ່ພີ້ເນາະ. ອໍ ໂຕ ໜ້າຕົກເລີຍ ຂຶ້ນກັບດາບຢູ່ນີ້ແລ່ນນ້ອຍນະ ຕົກແລ້ວຍິງເອົານະ ພໍດີປີ້ງຄົນເລີຍນະ ສາມນິ້ວເນາະເດ້. ມັນລໍໂກນເນາະ ເນາະ ມັນຢູ່ຫັ້ນ ອັນນີ້ນະ ຈະບໍ່ຂຶ້ນເອົາເພິ່ນ ພໍດີປີ້ງຄົນດຽວອີ່ມ ໄດ້ແລ່ນປີ້ງແລ້ວ ຍ່າງມານຳທາງອີກກັບດາບຢູ່ຄົນນີ້ນະ ຢູ່ແຄມໄຮ່ເຂົານີ້. ຝົນຕົກຝອຍລົງມາອີກເລີຍ ສຽງປະດັງໜັກຫຶ້ງຢູ່ເຕີພຸ້ນ ຍັງບໍ່ໄດ້ຖອຍ ຍັງມິດຝົນນີ້ກໍນີ້ ສັກມາວ່າຈະລົງຫ້ວຍສະພານນີ້ບັດນີ້ນະ ເລາະຫ້ວຍສະພານຂຶ້ນເອັດຢູ່ປາຍມັນຫັ້ນ ແຮວດັງນີ້ນະ ເຫັນທາງມາແຕ່ລະກ່ອນ ເຫັນທາງໝູນະ ຄວາມໄປຄວາມມາຢູ່ແຖວນັ້ນ. ເພງຂາ ນ້ຳກໍໂຄດເລິກ. ໂຕ ສຽງພໍດັງນະ. ນີ້ຮອຍໝູນະ ມື້ເຊົ້ານີ້ໂລດໝູ ໝູຄົນ ປາໂຕ ເປັນແຜ່ນມັນໄປນະເນາະ. ນີ້ ຄວາມໄປພຸ້ນເລີຍ ຄວາມຫ້ວຍ ປ່າຫ້ວຍສະພານນີ້ ນີ້ ບໍ່ ມັນລົງມາ ມັນຄວາມນະ ເຊົ້ານີ້ໝູນະ ຕອນເຊົ້າກ່ອນແຈ້ງກັນນີ້ໂລດນະເນາະ. ນີ້ຮອຍມັນນະ ປາ ເປັນແຜ່ນເລີຍຮອຍມັນ. ພວກມັນຄວາມມາແຕ່ພຸ້ນ ທາງໝູມັນເຄີຍຄວາມຢູ່ເທິງ ຫ້ອຍຂຶ້ນເອັດຢູ່ເທິງພຸ້ນນະ ແຕ່ມັນຄວາມຢູ່ນີ້ໝູນະ. ໝູເປັນສິບ ໂອ້ ໂຕສອງເຊາະ ສອງເຊາະປາຍ ທັງໝົດລູກມັນນະ ຮອມ ເບິ່ງ ຫາບ່ອນຫອມໆ ກິວ ຈັ່ງຫາງແຮ້ວຊື່. ມັນມີສອງທາງບ່ອນນີ້ນະເນາະ ມັນຂຶ້ນມາແຕ່ໂຮນໄປທາງນີ້ແດ່ ທາງເກົ່າມັນນະ ມັນຄວາມຢູ່ພີ້ແດ່ນີ້ ສອງທາງ. ພວກເຮົາຈະຄວາມໄປເອັດຟະນະເນາະ ຟະໂຮຍນີ້ນະ. ຢູ່ເຮັດຢູ່ແຄມໂຮຍນີ້ອີ່ຫຼໍ ບັດຝົນຕົກແຮງ ນ້ຳຖ້ວມແຮ້ວເລີຍ ຕາມເບິ່ງນີ້ ນ້ຳເທົ່ານີ້ ນ້ຳຮອງຕອນນີ້ນະ. ຄວາມມາຟະນີ້ກ່ອນນີ້ ຮອຍມັນຂຶ້ນ ຮອຍເກົ່າ ຮອຍໃໝ່. ອັນນີ້ມື້ເຊົ້ານີ້ໂລດນີ້ເນາະ ຍັງໃໝ່ຢູ່ນີ້ນະ. ຊິເຮັດໃສ່ບ່ອນນີ້ນະນີ້ ເຮັດຢູ່ຟະ ເຮັດບ່ອນນີ້ນີ້ ໄປຄອງໃສ່ໄມ້ຄອຍລຳນີ້ ພໍດີເໝາະເລີຍ. ປ້າ ທາງມັນເປັນທາງຄົນເອີຍ ທາງໝູມັນທ່ຽວຕະຫຼອດ. ເຊື່ອບ່ອນນີ້ເລີຍນີ້ ທາງມັນຫອມພະນີ້ນະ. ລຽບຮ້ອຍຄົນເອີຍ ຂຸດຂຸມແຮ້ວຖືວ່າແລ້ວລຽບຮ້ອຍນະ. ທາງເປັນທາງຄັກອີ່ຫຼີ ຄອງໃສ່ແຮ້ວດັງກາງແຮ້ວກ່ອນບັດນີ້ ເຮັດແລ້ວດັງນີ້ກໍເລາະຂຶ້ນເທິງນີ້ອີກນະ ເສີຍັງອີກດັງໜຶ່ງ. ຈົນມືດ ມືດໂພດນະ ສຽງພະດັງຕຶ້ມຕຳ ຕຶ້ມຕຳພຸ້ນ. ໂອ້ ຟັງສຽງກະດັງ ຕັງ ຕັງ ຕັງ. ຮຽບຮ້ອຍຄົນ ນີ້ທາງອີກ ຈັກສີ່ຫ້າຫົກມື້ພຸ້ນແຫຼະ ຈັ່ງມາຢຽບເບິ່ງຕົວນີ້. ຍັບຂຶ້ນໄປເທິງນີ້ ດົງຈົນມືດດຽວນີ້ນະ ຝົນ ຄຶ້ມຝົນແຮງອີ່ຫຼີດຽວນີ້. ຮຽບຮ້ອຍຄົນນີ້ ນີ້ ຂຸມແຮ້ວເຮົາ ເອົາຂີ້ດິນຖົມບາງໆ ຂຸມແຮ້ວນະ ຫຍ້ານີ້ກໍຂາດໄປເລີຍໝົດເລີຍ. ອີກດາງໜຶ່ງບັດນີ້ ເລາະຂຶ້ນເທິງນີ້ ເສີຢູ່ເທິງພຸ້ນ ດາງໜຶ່ງນະ. ໂອ້ ສຽງພະດັງນະ ໜັກຫຶ້ນໆ ຢູ່ ສຽງພະດັງນະ. ເຮົາດົງຈະບໍ່ເຫັນຮຸ່ງ ມັນມືດຄັກມືດແນ່ເດ້ດົງຄົນນີ້. ທາງໝູເຫັນແຕ່ລອບກ່ອນຢູ່ເທິງນີ້ ທາງໝູ ລູກເຂົາເຮັດແຮ້ວກ່ອນເຊີແລ້ວກໍບໍ່ຈັກ. ມາມື້ນີ້ພໍເຫັນຢູ່ນີ້ ທາງໝູເຮັດຊິໄດ້ດັງໜຶ່ງຢູ່ຫັ້ນນະ. ຕອນເຮົາກາຍມາຄືນີ້ນະ ວ້າ ກະເທວເລີຍ. ເພິ່ນເບິ່ງທາງເກົ່າມັນຢູ່ເທິງນີ້ກ່ອນ. ໂອ້ ເລະຮອດໃນປ່າແລ້ວ ບໍ່ເຫັນຮຸ່ງເລີຍ ມືດເລີຍ. ໂອ້ ຝົນຕົກມາແລ້ວຄົນເອີຍ. ໂອ້ ສັດກະກາກມາແລ້ວບາດນີ້ ເສັດແບບນີ້. ໂອ້ ມາອີກແລ້ວຝົນ. ໂອ້ ໂຕ ເມັດໃຫຍ່ຂະໜາດ. ໂອ້ ກາກມາແລ້ວ. ໂອ້ ຝົນສັກກະເຊົານະ. ໂອ້ ນ້ຳຮ່ອງນ້ອຍຫ້ວຍສະພານກຳລັງມາ ເປັນຊົ່ວໂມງ ຊົ່ວໂມງປາຍຈັ່ງຢ່າຝົນນະ. ໂອ້ ຟັງສຽງພະດັງນະ. ໂອ້ ຂຶ້ນ ຫາທາງໝູກໍບໍ່ເຫັນຫ້ວຍມັນແລ້ວ ບັດນີ້ຝົນຕົກແຮງເລີຍນະ. ນີ້ກໍຄືທາງໝູນີ້ກໍນີ້ ລຶບມັນໃນຫ້ອຍເກົ່າຫ້ອຍອັນນັ້ນກໍນີ້. ນີ້ຫ້ອຍໝູນະ ຫ້ອຍເກົ່າມັນ. ບ່ອນນີ້ກໍມັນຄວ້າໝູນະ ພຸ້ນເປັນຖັງພຸ້ນໝູນະ. ມັນເປັນຕາເຮັດ ບ່ອນນີ້ມັນກວ້າງໂພດ ບ່ອນນີ້ນະ. ໂອ້ ຮອຍໝູ ປາໂຕ ນີ້ ນີ້ມັນຄວາມແຕ່ພີ້ ນີ້ ຮອຍໝູແລ້ວ ອັນນີ້ບໍ່ຈໍບໍ່ແຈ ອັນນີ້ນະ ແຕ່ມັນເກົ່າແລ້ວ. ມືດເລີຍຄົນ ຢູ່ດົງເດ ດົງກໍມືດເດ້. ທາງໝູເຮົາເຫັນລອບກ່ອນ ມັນບໍ່ທ່ຽວແລ້ວເນາະ. ນີ້ຫຼັກແຮວເກົ່າເຂົານະ ແຮວຄັນເພິ່ນເຮັດອັນນີ້ນະ ແຕ່ວ່າໝູມັນຈະທ່ຽວແລ້ວເດ້ ຂຸມແຮວເກົ່າເພິ່ນເນາະນີ້ ຈະທ່ຽວນະ ມັນທ່ຽວທາງຕົວເຮົາເຮັດຢູ່ນີ້ນະ ເລາະຂຶ້ນເທິງໄປອີກຈັກໜ້ອຍໜຶ່ງ. ນີ້ ເດ້ ທາງເຄີຍຄວາມໄປຄວາມມາແຕ່ເກົ່ານະ ຄວາມຂຶ້ນນີ້ ປຸ ໄປເຊື່ອສວນມັນທອງດຳ ມາກິນມັນຫັ້ນ ເຮັດແຕ່ລະເທື່ອນະ ມັນຈະທ່ຽວແລ້ວທາງເສັ້ນນີ້ນະ ເລາະຂຶ້ນເທິງອີກຈັກໜ້ອຍກ່ອນ. ນີ້ ພໍຊິເຮັດໃສ່ບ່ອນນີ້ອີກບ່ອນໜຶ່ງ ຮອຍໝູກະເຫັນພໍດີເປັນດາວໆນະເນາະ. ຝົນຕົກແຮງເລີຍ ຈົນມືດດົງຄົນ ຈົນໄດ້ໃຕ້ແຟດ ເອົ້າ ມືດເລີຍ. ເຮັດບ່ອນນີ້ອີກດາງໜຶ່ງຖືວ່າແລ້ວນະ ແຮວນະ ພໍດີເປັນດາວໆນະ ຮອຍໝູກໍນີ້ ເຫັນນີ້ຄັກໄປເລີຍ. ໂອ້ ທາງມັນຂຶ້ນມາແຕ່ຫ້ວຍນະ ໂອ້ ເຮັດຢູ່ນີ້ອີກດາງໜຶ່ງ ເຮັດແລ້ວດາງນີ້ກໍກັບບັດນີ້ນະ. ສະກະຂຸດຂຸມແລ້ວນະເນາະ ກາງແຮວກ່ອນບັດນີ້ນະ ຈົນມືດຈົນຄ່ຳເລີຍ ແຕ່ວ່າບໍ່ໄດ້ມືດນະ ຊົ່ວໂມງຈະມືດຄ່ຳນຳ ຄ່ຳຄຶ້ມຝົນ ມືດມາແລ້ວຄຶ້ມຝົນຕົກຈາກຢູ່. ເຮັດຊັ້ນນີ້ ທາງໝູນີ້ ຈັກທາງໝູຈັກທາງພີ້ແລ້ວເນາະ ບັດນີ້ນະ ມັນຈະທ່ຽວບໍ່ນີ້ເລີຍແຖວນີ້. ຖືວ່າຮຽບຮ້ອຍຄົນນະ ແລ້ວເນາະ ແຮວເຮົາ ນີ້ຂຸມແຮວເຮົານະ ອີກຈັກສີ່ຫ້າຫົກມື້ພຸ້ນແຫຼະ ຈັ່ງມາຢ້ຽມມາຢາມເບິ່ງບັດນີ້ນະ. ຖືວ່າເຮັດແລ້ວໝົດສອງດາງນະ ມາມື້ນີ້ກະ ດາງໜຶ່ງເຮົາເຮັດຢູ່ເຕີພຸ້ນ ດາງໜຶ່ງ ຫົກເຈັດມື້ພຸ້ນແຫຼະ ຈັ່ງມາຢ້ຽມ ຈັ່ງມາຈອບ ຈັ່ງມາຢາມລອງເບິ່ງ. ກັບກ່ອນບັດນີ້ຄົນເອີຍ ກັບເມືອເຮືອນພຸ້ນແຫຼະ ແຕ່ນີ້ໄປຫາບ້ານກະມັນຄືໆ ແລ້ວ ແຕ່ວ່າຈະຜ່ານໄປພຸ້ນກະ ຕອນນີ້ສັກກະ 5 ໂມງປາຍ ມືດນະ ຮອດເຮືອນບັດນີ້ນະ ຄ່ຳ. ເອົ້າ ກັບກ່ອນບັດນີ້.